ສຳພາດກ່ອນ ໄປຫຍັງ ໄປຫຍັງມາ ໄປຫຍັງມາ? ໄປກິນນ້ຳມາ. ກິນນ້ຳມາ. ຍອດໄປເອົານ້ຳມາ. ໂຕ້ ສະບາຍດີ. ສະບາຍດີ. ສະບາຍດີເດີ. ທາງຫຼັງຜູ້ໃດ? ດວງ ສະບາຍດີ. ສະບາຍດີ ດວງໃຈນະ. ເອີ ເກືອບລືມແລ້ວເນາະ. ອ້າຍລາວເຈລອງ ອ້າຍ. ໂອ້ ໄປອາບນ້ຳມາເນີ. ນ້ຳຫຍັງ? ນ້ຳຕຽນ. ນ້ຳຕຽນ. ເອີ ໄປໄກແທ້. ໂອ້ ບໍ່ເຂົ້າໂຮງຮຽນເນີ? ອາຈານພັກເນີ? ໂອ້ ພັກບໍ່ພັກກໍໄປເລີຍເນາະ. ໄອ້ໜຶກເຂົ້າມາເຮືອນໄໝ? ກະໂຕກໍໄປອາບນ້ຳບໍ່? ເອົາ ໄອ້ໜຶກ. ຮະ? ເອົາກົງໃສ່ອັນກັນເດຫັ້ນມາບໍ່? ເອີ ກົງໃສ່ເຄື່ອງນະ. ກົງໃສ່ເຄື່ອງ. ເອົາ ແນວໃດຊັ້ນນະ? ຮະ? ເອລີກໍບອກອ້າຍຊັ້ນນະ. ເອົ້າ ປາຍົງກໍບອກເອລີເດ້. ເອລີວ່າບໍ່ໄດ້ເອົາຫຍັງໄປໃຫ້. ເຢ້. ບໍ່ໄດ້ເອົາມາ. ບໍ່ເອົາໄປໃສ່ຢູ່ພຸ້ນກໍໄດ້ຕິ? ຫຶ ໃສ່ຢູ່ນີ້ໄປກໍໄດ້. ເອົາໃສ່ອັນນີ້ ບໍ່ມີກ່ອງເລີຍ. ອ້າຍບໍ່ໄດ້ເອົາຫຍັງມາເດ້. ເອີ ເອົາໄປ. ເອີ ໃສ່ຢູ່ພຸ້ນກໍໄດ້ຕິ? ໄດ້. ມີແຕ່ນ້ອງຂຽນ ແລ້ວກໍຂຽນໃສ່ເບີອ້າຍເດີ. ໂດຍ ໄປໃຫ້ເອລີຂຽນກໍໄດ້. ຂຽນນັ້ນແຫຼະເນາະ. ຂຽນກໍໄດ້. ໂອ້ຍ ມັນເຂົ້າ ຂາຍເຄື່ອງອອນລາຍ. ມັນກໍໄອ້ນົກ ຝາກເຈົ້າຂອງມາລູກ. ເອົາກະຕຸກ ຊື້ຂາໄກ່. ຂາເຈຍແດ່. ເອົາຂາໄກ່ຫຼືຂາເປັດ? ອາປົງ ເອົາ ອາບນ້ຳປ່ຽນບໍ່ນະ? ເຢັນບໍ່? ບໍ່ ອາປົງບໍ່ໄປ. ອາປົງບໍ່ໄປນະ. ຮະ? ລາວສານແຕ່ງອຸຊານະຮະ. ໂມໃຫຍ່. ຊອງໝໍລູກເນາະ ເຈົ້າໄອ້ໜຶ່ງ. ອາປົງຊື້ນະ ເກັບໄປຍົງ. ປົງ ກໍມາລູກນາເປັດຂອງໃຫ້ລູກເຈົ້າຄຳໃບເທົ່າລະ. ມານີ້ມາລໍຊື້ແລ້ວ. ນ້ອງປາຍົງຊິແພັກເຄື່ອງອີກແລ້ວ. ຢາກກິນໝາກໂມໃຫຍ່ເດ້ເນາະ. ດຽວຊິກິນ. ໜ່ວຍເທົ່າໃດ? 15. 15,000 ບໍ່? ໂດຍ. ໜ່ວຍໃຫຍ່ອະລັງການງານສ້າງແຮງ. ເອີ ອັນໂລຊັນນີ້ຍັງຈັກອັນ? ຫຶ? ຍັງຈັກຫຼອດ? ຍັງສີ່ຫຼອດ. ຍັງສີ່ຫຼອດນະ. ແຕ່ລູກຄ້າເອົາໝົດແລ້ວ. ເອົາໝົດແລ້ວບໍ່? ຊິຝາກໄປແມ່ນບໍ່? ໂດຍ. ຊິຝາກໄປນຳ. ສົ່ງອັນແລ້ວ ລູກຄ້າຢູ່ໃຫ້ສຳອໍວ່າ ມື້ອື່ນຫຼືມື້ຮືຊິມາເອົາ. ອໍ ໂຕຢາກກິນຂະໜົມຕິ? ຂະໜົມມາຢູ່. ມັນກັບໂຕນີ້. ໂຕຢາກກິນຂະໜົມແລ້ວ. ເອົາຂະໜົມແບ່ງໃຫ້ກະໂຕເດີ ເອົາ. ຂອບໃຈເດີ. ອ້າວ ຊີກແລ້ວກະໃຫ້ອັນເອື້ອຍດວງໃຈກິນນຳໜ້ອຍເດີ. ດວງໃຈໄປຫຍັງເລາະ? ບໍ່ເປັນ. ເອົາໂລດຕ້ອງແນ່ ຢ່າຕິມາເລາະ. ກະໂຕເດີ. ຕ້ອງເລົາຕ້ອງນະ. ເອື້ອຍດວງໃຈກິນເດີ ອາປົງເດີ ປາຍົງເດີ. ໂຕ. ຮະ? ບໍ່ມີໄອລາ ໄອລາບໍ່ມີ. ໄອລາໄປໄຮ່ບໍ່ມາເທື່ອ. ເອີ ໄປອາບນ້ຳຕຽນມ່ວນບໍ່? ຫຶ? ປາຍົງ ມ່ວນ. ໄປຈັກຄົນ? ຂີ່ລົດຊິງໄປບໍ່? ໂດຍ ໄປປະມານ 10 ປາຍຄົນ. 10 ປາຍຄົນ. ປາດ ມີແຕ່ຜູ້ສາວໝົດເນີ. ໂດຍ ຜູ້ບ່າວສອງຄົນເດ້. ຜູ້ບ່າວສອງຄົນ. ຜູ້ບ່າວເຮົາບໍ່? ບໍ່. ຫຶ? ຜູ້ບ່າວເຂົາ. ຜູ້ບ່າວເຂົານະ ເຂົາຂັບລົດຊິງຕິ? ຮະ? ເຂົາຂັບລົດຊິງ. ໂດຍ. ນີ້ ເບິ່ງນ້ອງປາຍົງກຳລັງຂຽນຊື່ ທີ່ຢູ່ ເບີໂທ ລະຫັດການສົ່ງ ການຝາກຂອງຝາກເຄື່ອງ. ຫືມ. ເອື້ອຍດວງໃຈເດ້? ເອື້ອຍດວງໃຈຢູ່ໃສ? ເອື້ອຍດວງໃຈມາກິນຂະໜົມນຳກັນເດີ. ໄດ້ນະ ຂະໜົມຫວານໄດ້. ໄດ້ເນາະ ຂະໜົມອັນໃດ. ອ້າຍວ່າຖືກບໍ່? ຖືກ. ນັ້ນ ໄປພໍດີແນ່ນອນເດ້. ພໍດີນອນເດ້ ເນັ້ນມັນນະ. ຝາກຫາຜູ້ໃດຫັ້ນ? ຮະ? ຝາກຫາຜູ້ໃດ? ບໍ່ຮູ້. ເອົ້າ ບໍ່ມີຊື່ຊ້ຳ. ຫື? ເຂົາບໍ່ບອກຊື່ນະ? ບໍ່ ບໍ່ຖາມຊື່. ຢູ່ໃສ? ຢູ່ແຂວງໃດ? ນີ້ແຫຼ້ວ. ອັນນີ້ແມ່ນ ກຳລັງຂຽນຢູ່ຫັ້ນນະ. ຝາກໄປໃສ? ນີ້ແມ່ນ ແຂວງໃດ? ກຳເດັດແລ້ວ ວຽງຈັນ. ປ້າ ຝາກໄປວຽງຈັນອີກ. ວຽງຈັນ. ທຳມະດາວຽງຈັນຝາກມາພີ້ໂອໂນ. ແມ່ນ. ບັດນີ້ຢູ່ເຂດຊົນນະບົດ ຝາກໄປທາງຕົວເມືອງ. ແມ່ນ ຝາກໄປບ່ອນຈະເລີນນະບັດນີ້. ດວງໃຈ ໄດ້ຍິນຂ່າວວ່າມີຜູ້ບ່າວແລ້ວ ມີແຟນແລ້ວ? ບໍ່ມີ. ບໍ່ມີ? ຄິດວ່າມີ. ໂອ້ ຂຶ້ນຕາລັບຜີເນາະ. ໂຮງຮຽນພັກ ຊວນກັນໄປອາບນ້ຳ ມັນອາກາດຮ້ອນພີ່ນ້ອງເນາະ. ກໍຍອມເປົ່າ ອາກາດຮ້ອນ ເບົາໄປ. ອາກາດມັນຮ້ອນ. ກໍຈະຢູ່ກ້ອງແມ່ອັນນີ້ ຢູ່ອັນເຕົ້າ ປົງມາຕາຍນີ້ເຈົ້າແມ່. ມື້ອື່ນໄປເກັບໝາກຖົ່ວບໍ່? ໄປ. ໄອ້ນຸກໄປບໍ່? ດວງໃຈໄປບໍ່? ນະ ພາກັນໄປເກັບໝາກຖົ່ວ. ອ້າຍບໍ່ຮູ້ເທື່ອ ໄປຊື້ນ້ຳມັນຕິ ບໍ່ໄດ້ໄປເທື່ອ. ດວງໃຈກໍໄປບໍ່? ຮະ? ໄປບໍ່ມື້ອື່ນ? ໄປ. ຜູ້ໃດແບກໃຫ້? ໄປຈ້າງເງິນນະ ຜູ້ໃດແບກໝາກຖົ່ວໃຫ້? ເດັກເຕົ່ານີ້. ອ້າຍລັກໄປທຸກມື້ເດ້. ໄດ້ເງິນໄດ້ໃດ. ບໍ່ ມື້ນັ້ນກໍອ້າຍລັກກໍບອກຢູ່ວ່າ ຖ້າປາຍົງດວງໃຈໄປແລ້ວ ແລ້ວອ້າຍລັກຊິແບກໃຫ້ ໃຫ້ດວງໃຈກັບປາຍົງເກັບ. ແທ້ກໍ ໄປແທ້ບໍ່? ມື້ອື່ນຊິບອກອ້າຍລັກ. ໄປແທ້. ນັດກັນໄປ. ນີ້ຢູ່ອັນບ້ານໂພນຫີນນັ້ນເດ້ ເຂົາເກັບຢູ່ບ້ານໂພນຫີນນັ້ນ. ມື້ນີ້ຄືວ່າຄົນນ້ອຍ. ໂອ້ ວ່າເຂົາໄປເກັບຢູ່ເຊີ ໄປນຳລົດໃຫຍ່. ມື້ອື່ນນ້ອງປາຍົງ ນ້ອງດວງໃຈຊິໄປເກັບໝາກຖົ່ວ ໄປຫາເງິນພີ່ນ້ອງ ຈ້າງເງິນ. ເກັບໝາກຖົ່ວ ເຂົາໄລ່ເປັນກິໂລເນາະ 1 ກິໂລກຣາມ 2,000 ກີບແມ່ນບໍ່? ແມ່ນ. 2,000 ກີບກໍປະມານ 3 ບາດກວ່າ 3 ບາດ 4 ບາດພີ່ນ້ອງເນາະ. ຫາເງິນຊື້ຢູ່ຊື້ກິນ ຊື້ປຶ້ມ ຊື້ບິກ ຊື້ສໍ ຊື້ຂະໜົມໄປໂຮງຮຽນ. ຄົນຕົວໄຫ້. ອາປົງໄດ້ໄປບໍ່? ໄປ. ຮະ? ໄປ. ອາປົງໄປເກັບໝາກຖົ່ວນະ? ໂດຍ. ໄປນຳໃຜ? ນຳເອື້ອຍ. ອ້າວ ຂີ່ລົດຊິງໄປເນີ? ບໍ່ ລົດໃຫຍ່. ລົດໃຫຍ່ບໍ່? ໂອ້ ໃສ່ຖົງມືກໍເນາະ? ບໍ່ມີຖົງມື. ບໍ່ມີຖົງມື ຊື້ເອົາ. ມື້ອື່ນຈຶ່ງຊື້. ແລ້ວຕະກີ້ກໍຢູ່ຊັ້ນນ້ຳແກ່ກູ. ໃສ່ເບີໂທອ້າຍເດີ. ໂດຍ ຕິດມາເລີຍ. 02051826568 ເພາະວ່າ ນີ້ກໍຈຸງຟັງ. ມັນ ປັບປຸງບັນຊີໃຫ້. ໄອ້ໜູຈະເອົາລູກກົງເຈົ້າຕົວະ. ອາຈີ ແມ່ນຫຍັງ? ຮະ? ບໍ່ ບໍ່ ໄອ້ໜຶ່ງບໍ່ເອົາອັນ ກົງໃສ່ກັນເດນີ້ມານະ. ໂອ້ ບໍ່ໄດ້ເອົາແກັດ ບໍ່ໄດ້ເອົາກ້ອງມາ. ກ້ອງ ກ້ອງກໍໄດ້ ແກັດກໍໄດ້ ກ້ອງ ແກັດ ແກັດ ແກັດນ້ອຍ. ບໍ່ເອີ້ນແກັດ ເຂົາເອີ້ນກ້ອງນະ ເພາະວ່າມັນນ້ອຍເດ້ ໃຫຍ່ໆ ມັນເຂົາເອີ້ນແກັດ ເອີ້ນວ່າແກັດ. ອຸ້ຍ ມັນກໍຕົວລູກຄ້າຍັງຂໍຕົວນີ້ ຈິຊາເທີຍອຕົວນີ້. ຖາມເອີລີ ເອີລີວ່າມີຢູ່ເນາະ. ນ້ອງຊາກໍເທີຍອຕົວ ເມື່ອກີ້ ຖາມເອີລີ ເອີລີວ່າມີບໍ່? ເມື່ອກີ້ໄປຍັງຖາມເອີລີແລ້ວ ເອີລີວ່າໂດຍນີ້. ຜູ້ໃດເປັນ FC ນ້ອງປາຍົງດວງໃຈກໍຍົກມືຂຶ້ນເດີ ຄອມເມັນມາເດີເນາະ. ຊ່ວງນີ້ອາດຈະມາຫາແຕ່ນ້ອງປາຍົງກັບດວງໃຈນີ້ແຫຼະ. ຄືວ່າ ມັນໃຫ້ຊ່ວງ ມັນເມື່ອຍ ຍ້ອນນ້ຳມັນ ມັນບໍ່ມີນ້ຳມັນ ແລ້ວກໍນ້ຳມັນກໍແພງເດ້ພີ່ນ້ອງເນາະ. ຢູ່ນີ້ ເມື່ອວານນີ້ບ່າວນຶກໄປຊື້ 300,000 ປາຍ ຊື້ຕຸນໄວ້ 300,000 ໄດ້ແຕ່ 5 ລິດປາຍບໍ 5 ລິດປາຍ 5 ລິດ 6 ລິດ. ບໍ່ຢູ່ແມ່ຄ້າ ລາວໂຊຢູ່ມາ ລາວໂຊດາຕົວ ຢໍ ເອົາແຕ່ວ່າຕອນລີບບິນມາ ແລ້ວຄືວ່າເຂົາຊິຕ້ອງ ແລ້ວລະອຽດ ວິກິດໜັກແຮງຢູ່ລາວ. ໜ້ອຍໜຶ່ງແລ້ວໝູ່ຕົວ ບໍ່ມີນ້ຳມັນ ບິນກັນໄປ ຢູ່ໄທກໍບໍ່ມີ ຢູ່ຕົວເຊົາກໍຕົວຂອງຕົວ ໂອ້ຍ ມັນໂຊຕັນຢູ່ນີ້ ປຸ້ນໂຊເດ້. ນ້ຳມັນລິດລະ 37,000 ກີບແລ້ວ ຖ້າເປັນເງິນບາດກໍປະມານ 60 ກວ່າບາດ ຫຼືວ່າ 70 ນີ້ແຫຼະ 60 ກວ່າບາດ ຫຼືວ່າ 70 70 ນີ້ພີ່ນ້ອງເນາະ 70 ກວ່າບາດຕໍ່ລິດໜຶ່ງ. ເຮົາບໍ່ໄດ້ຂີ່ລົດແລ້ວ ບັດນີ້ບໍ່ມີນ້ຳມັນ. ຢູ່ໄທກໍບໍ່ມີນ້ຳມັນ ມີແຕ່ວ່າບໍ່ພໍ. ໄປອາບນ້ຳຕຽນທາງໃດ? ທາງຫ້ວຍຊາກບໍ່? ບໍ່. ທາງໃດ? ທາງໄຮ່. ຮະ? ທາງໃດ? ໄປທາງໃດ? ໄປທາງໃດນະ? ນ້ຳຕຽນນະ? ບໍ່ຮູ້. ດວງໃຈ ໄປທາງ ບໍ່ຮອດບ້ານຫ້ວຍຊາກບໍ່? ຮອດບ້ານຫ້ວຍຊາກບໍ່? ບໍ່ຮອດຕິ. ບໍ່ຮອດເນາະ. ເອົ້າ ໄປທາງໃດຊັ້ນນະ? ມີທາງຢູ່ນີ້. ມີທາງ ໂອ້ ບໍ່ຮູ້ບໍ່. ໄປທາງໂຮງຮຽນບໍ່? ບໍ່ ໄປ ບໍ່ແມ່ນ ໄປທາງບ້ານຫ້ວຍຊາກ. ໂດຍ ແຕ່ວ່າ ມີທາງແຍກຫວາ? ແມ່ນ. ແຍກໄປທາງໃດ? ເບື້ອງຊ້າຍຫຼືເບື້ອງຂວາ? ເບື້ອງຊ້າຍ. ເບື້ອງຊ້າຍບໍ່? ນີ້ບໍ່? ໄປທາງອັນບ່ອນເຂົາປູກອັນຕົ້ນປາມຫັ້ນນະ ແມ່ນບໍ່? ບໍ່ແມ່ນບໍ່? ບ່ອນອັນເຂົາປູກອັນຕົ້ນອັນຄືໝາກພ້າວຫັ້ນເດ້. ເອີ ແມ່ນ. ມັນຈະມີທາງແຍກກັນບໍ່? ແມ່ນ. ເບື້ອງຊ້າຍ. ໂອ້ ອາບຢູ່ເໜືອພຸ້ນເນາະ. ແມ່ນ. ໂອ້ ຄືຊິງາມ. ມີຮູບບໍ່? ຮະ? ມີຮູບບໍ່? ບໍ່ໄດ້ຖ່າຍ. ຮູບຖ່າຍຢູ່ນ້ຳນະ ມີບໍ່? ບໍ່ ບໍ່ໄດ້ຖ່າຍ. ເອີ ມື້ນັ້ນເຮົາໄປຫຼິ້ນຢູ່ຫັ້ນເນາະ. ໂດຍ. ກິນເຂົ້າປ່າ. ເອີ ເອົ້າ ບໍ່ໄດ້ຖ່າຍຮູບບໍ່ຊັ້ນນະ? ບໍ່. ໂອ້ ເສຍດາຍເນາະ ໄປບ່ອນງາມໆ ບໍ່ຖ່າຍຮູບມາເປັນທີ່ລະນຶກ. เราขออนุญาตโดดได้ไกล AI เราติดนี่นะ ຢູ່ເຕຍຫາ ຕົວນັ້ນມັນທັນນີ້. ມື້ນີ້ອາປົງໄປໂຮງຮຽນບໍ່? ໄປ. ຕອນແລງໄປບໍ່? ໄປ. ເອີ ໄປໝົດມື້ແມ່ນບໍ່? ເອີ ຄິດຮອດພໍ່ແມ່ຫຼາຍບໍ່? ຫຼາຍ. ຫຼາຍ ຈັກເປີເຊັນ? 100. 100 ເປີເຊັນ. 200. 200. ເອີ 200 ກໍ 200. ອາປົງຄິດຮອດພໍ່ແມ່ ພໍ່ແມ່ຍັງຢູ່ບ້ານ ເອີ ຍັງຢູ່ໄຮ່ຫາເງິນ. ຢູ່ ອີຕຸໂລຄັນນະ ຈີປີເນແນ່ ນຶກອຸສັກຂອງນ້ອງ ນຶກຈີເປິນເນ ໂອ້ ເຈື່ອຕຸນເອົາຊ່ອງຫໍ ປົງ ເຂົາສັ່ງເຄື່ອງຂອງນຳນ້ອງປະຍົງຫຼາຍເນາະ ນ້ອງປະຍົງລວຍບັດນີ້ແຫຼະ ນ້ອງປະຍົງກັບດວງໃຈລວຍບັດນີ້ແຫຼະ ມີເງິນຫຼາຍແຫຼະ. ບໍ່ ບໍ່ມີ ສັ່ງເຄື່ອງ. ອັນນີ້ພໍດີນອນເດ້ກະ. ຕອນຊ່ວຍກິນເຂົ້າຢູ່ໃສ? ຢູ່ຫ້ວຍພຸ້ນບໍ່? ດີກວ່າພວນເດ້ປະ ນ້ອງໃຈ. ເອົາກະໂຕຫຍັງເກາະ? ກະໂຕ ມາເບິ່ງຜູ້ສາວ ມາເບິ່ງຜູ້ສາວດວງໃຈ. ຄືຊິມ່ວນເນາະ ໄປ 10 ປາຍຄົນບໍ່? ແມ່ນ. ໄປລາກກໍໄປເນາະ. ແມ່ນ. ໄປເດຊັງກໍໄປບໍ່? ໂອເຄ ໄປ ໄປ. ເດຊັງ ແມ່ນບໍ່? ຊື່ເດຊັງບໍ່? ແມ່ນ. ຄວນສົ່ງອັນເອື້ອຍລານະ. ແມ່ນ. ເອື້ອຍເດຊັງແທ້ມີຜູ້ບ່າວແລ້ວເນາະ. ມີແລ້ວ ມີແຟນແລ້ວເນາະ ເຫັນລົງເຟສຢູ່. ຄົນງາມມີແຟນເບິດ. ແມ່ນ. ເຮົາກໍງາມຄືກັນ ແຕ່ເຮົາເລືອກຫຼາຍ ແມ່ນບໍ່? ແມ່ນ. ແມ່ນ ບໍ່ມີຊື່. ແມ່ນ. ເອົາມາເບິ່ງ ໄປຍົງຂຽນໜັງສືເນາະ. ດວງໃຈກັບອາປົງກຳລັງຮຽນພາສາລາວນຳໄປປະຍົງ ກຳລັງຂຽນຂໍ້ມູນລູກຄ້າ ຊື່ ທີ່ຢູ່ ເບີໂທ. ຈະດູລູກຄ້າເນາະ ຖ້າຈະຮູ້ນີ້ ຝາກເຄື່ອງໄປໃຫ້ລູກຄ້າ. ໂອ້ ກໍ ໜູບັນເນາະ ບັນໃນເມືອງຂີ້ເນາະ. ເມືອງຂີ້. ເອີ ໝູຊາລຸເມືອງ ເອີ ແມ່ນຫຍັງເກາະ ເມືອງຂີ້ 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 ຢູ່ຫຼວງ ຢູ່ ວຽງຈັນ ນະຄອນຫຼວງນະ. ເອີ ເມືອງຂີ້ກໍມີບັດນີ້ ຄືບໍ່ເຄີຍໄດ້ຍິນເລີຍ. ບໍ່ເຄີຍຄືກັນ. ເອົາເກືອມາຫາ ຈັກເຂົ້ານະ. ເຢືອມ ບໍ່ຊິຄ່ຳແລ້ວໃດ. ໂອ້ ນ້ອງອາປົງເກືອເປັດເກືອໄກ່ແລ້ວບໍ່? ຮະ ປະຍົງລື່ນຂຶ້ນເລັບເງິນ. ໄປທາງຫຍອກ. ຂຶ້ນມາ ເອົາ ຂຽນມາ ເອົາຂຽນມາຕະຫຼອດ. ໂຕມາອຸດອນດິນກະລອງ. ອາປົງບໍ່ດັງໄຟເດີ. ผมก็ไปจัดการ ແຄ່ຫັ້ນເນາະ. ຈັ່ງໃດໄດ້ຂຽນຢູ່ນີ້ໝົດຄືນນີ້ແຫຼະເນາະ. ຂຽນຜິດ ຂຽນຜິດຕະຫຼອດ. ໃຫ້ດວງໃຈຂຽນຊ່ວຍກໍໄດ້. ຈົນໄດ້ ເອີຍ ດີຊ່ອງ ມັນກໍສະຫຼຸບເກໄດ້ເນຍ. ຍັງບໍ່ເຫັນຕົວໜັງສືດວງໃຈເທື່ອ ເປັນຈັ່ງໃດ ງາມບໍ່? ງາມຄືນ້ອງປາຍົງບໍ່? ຕົວຢ່າງນ້ອງນາງ ໝູໃຊ້ຢາບິນເນາະ ມ. 4 ໂອ້ຍ ຜູ້ໃດເປັນນັກຮຽນເກັ່ງສາຍພາສາລາວ? ນາງຫຍັງ? ນັກຮຽນເກັ່ງພາສາລາວນະ ຜູ້ໃດ? ດວງໃຈບໍ່ ຫຼືວ່າປາຍົງ? ຮະ? ນາງບຸນ. ນາງບຸນບໍ່? ອໍ ນາງບຸນ. ເອົາ ຊື່ເຂື່ອນລາວລຸ່ມເນາະ. ແມ່ນແລ້ວ. ຄົນລາວລຸ່ມບໍ່? ແມ່ນ. ອໍ ລູກອາຈານບໍ່? ບໍ່ ບໍ່ແມ່ນ. ຢູ່ບ້ານເຮົານີ້ນະ? ຢູ່ຫ້ວຍຊາກ ຫຼື ດົງກິວອະ ດົງກິວເຫລອ? ຫ້ວຍຊາກ ຫ້ ວຍຊາກ. ນາງບຸນບໍ່? ວ້າ ເອ ປາຍົງຄືບໍ່ຕັ້ງໃຈເດ້ກໍ. ໂອ້ຍ ນ້ອງປາຍົງບໍ່ຕັ້ງໃຈ ບຶດຂຽນຜິດ ບຶດສີກ ຂາດຊ້ຳ. ເອົານ້ອງປາຍົງໄປເປັນນັກຮຽນເກັ່ງກໍດີ. ກິນຂະໜົມກ່ອນ ອັນນີ້ ຂຽນໜັງສື. ອາປົງກໍຫົວຄວັນຢູ່ນີ້ແຫຼະ. ແຕ່ໂຕກໍຢາກກິນຂະໜົມ. ດວງໃຈ ຄືນ້ອງນ້ຳ ນ້ອງນ້ຳຍິ້ມຫວານ ສາວລາວນະ. ເຫັນບໍ່? ເຫັນ ເຫັນຢູ່ບໍ່? ນ້ອງນ້ຳຢູ່ເທື່ອ ສູງໆ ຄົນບ້ານດົງໂດກນະ. ເອົາ ບ້ານດົງໂດກ ຫຼືວ່າເມືອງດົງໂດກ? ບ້ານດົງໂດກ. ນ້ອງນ້ຳຍິ້ມຫວານຫັ້ນນະ ຄ້າຍໆຄືນ້ອງດວງໃຈ. ມື້ນັ້ນອ້າຍກໍຖ່າຍຢູ່ເດ້ ເຂົາມາກັບອັນບອຍພໍ່ຄ້າລອຍ ມາຂາຍເຄື່ອງຢູ່ໄຊຍະບຸນຊ້າງ. ນ້ອງດວງໃຈກໍຍິ້ມຫວານຄືກັນ. ບໍ່ຫວານ. ບໍ່ຫວານ. ດວງໃຈນອນນຳປາຍົງບໍ່? ແມ່ນ. ຢ່າຊະເລີຍ. ນອນນີ້ບໍ່ປາຍົງ? ຮະ? ເມື່ອຄືນນີ້ນອນນີ້ບໍ່? ເອີ ໄດ້ຈ້ານະ. ພໍດີກໍປື ປື ປື ຍໍກໍຕື. ຮະ? ປືເຈ ປືເຈນະ ເຈຍໍ ຫຍັງກໍ ນອນເຮືອນເຮົາວ່າຈັ່ງໃດກໍພາສາມົ້ງ? ປື ປືເປ ປືນາຢູຣູເຈ. ເວົ້າດູ. ປືນາຢູຣູເຈ. ຮະ? ປືນາຢູຣູເຈ. ໄດ້ຍິນສຽງກ່ອນ. ປືຍໍລະເຈເຈເຈ. ໂດນຈະອີເນາະ. ປືເຈ ຍໍລະຄໍເຈ. ປືນາຢູຣູເຈ. ປືນາຄໍລະເຈ. ຢູ ຢູຣູເຈ. ອໍ ເດີ ປືເຈ ແມ່ນບໍ່? ປືລູເຕ ຫຍັງກໍ ອາປົງເວົ້າເບິ່ງດູ. ປືນາຢູຣູເຈ. ເອົາ ເວົ້າຊ້າ ໆ. ປືນາຢູ ປືນາເນາະ. ແມ່ນ ປືນາ ຢູ ລູເຈ. ປືນາຢູລູເຈ ແມ່ນບໍ່? ແມ່ນ. ປືນາ ດາແປວ່ານອນ ຫຍັງກໍ ດາແປວ່າຫຍັງ? ດາແປວ່າຫຍັງ? ດາແປວ່າຫຍັງກໍ ດວງໃຈ? ປືນາ ນອນເຮືອນ. ເອົ້າ ບໍ່ແມ່ນປືເຈນະ. ນອນເຮືອນ ນອນເຮືອນເຮົາ. ເອີ ນອນເຮືອນເຮົາ ນອນເຮືອນເຮົາວ່າຈັ່ງໃດ? ນອນເຮືອນເຮົາ ປືເຈ ປືນາຢູຣູເຈ. ປືນາລູເຈ ປືນາຢູລູເຈ ປືນາຢູລູເຈ. ແມ່ນແລ້ວ. ເວົ້າໄວໂພດເນາະ ບໍ່ຖືກຊ້ຳ. ປືນາຢູຣູເຈ. ປືນາຢູລູເຈ. ເອີຍ ເອີ ຖືກຕ້ອງເລີຍເນາະ. ເອີ ກິນໝາກໂມ ພາສາລາວສູງ ພາສາມົ້ງວ່າຈັ່ງໃດ? ຮະ? ຈັ່ງໃດກໍ? ຮະ? ພາສາມົ້ງວ່າຈັ່ງໃດ? ນໍດີເລຍ. ນໍດີເລຍ. ມາດີດເລຍ. ນໍດີເລຍ ນໍດີແມ່ນບໍ່? ນໍດີເລຍ ນໍດີເລຍ ນໍດີເລຍ. ຄັນໝາກແຕງລ້າໆນີ້ແມ່ນດີເນາະ. ກໍດີເອີຍ. ໝາກແຕງລ້າໆວ່າຈັ່ງໃດເກາະ ອາປົງ? ດີ ດີ ດີລ້າໆເນາະ. ໝາກແຕງດີ ມັນຈະມີໝາກທາງໜ້າເດ້ ວ່າຈັ່ງໃດ? ຈີ ຈີ ຈີດີ ໂດຍ ຈີດີ ໝາກແຕງເນາະ ຈີດີ. ແລ້ວກໍວ່າໂຕນັ້ນຈະກຸມເລົາ ກໍເລີຍວ່າເລົາ. ໂອ້ ໃຫຍ່ແຮງເນາະ. ຈັກໜ້ອຍເອົາໄປຊື້ໄປໜ້ອຍໜຶ່ງກ່ອນ. ມື້ວານນີ້ກໍໄປເກັບຢູ່ສວນຢູ່ນາຫັ້ນນະ ແລ້ວເອົາອັນຕົວອ່ອນມັນນະ ແລ້ວກິນແລ້ວມັນຄັນປາກ ບາງທີກໍເຈັບທ້ອງເດ້. ເປັນການແກ້ມ. ນ້ອງໃຈກິນຂະໜົມ ດົນບໍ່ໄດ້ກິນຂະໜົມອັນນີ້ແລ້ວເນາະ. ເອົາ ກິນອາປົງ ຂະໜົມ. ມື້ນີ້ບ່າວນຶກກໍມາເອົາ ນີ້ແຫຼະ ເຂົາໂອນໝົດແລ້ວ ປາຍົງເນາະ. ນ້ອງປາຍົງຍັງບໍ່ມີບັນຊີເທື່ອ ແລ້ວກະຍັງບໍ່ໄດ້ເປີດ ຍັງບໍ່ໄດ້ເປີດ ຍັງເປີດອັນນັ້ນບໍ່ໄດ້ເທື່ອ ຢູ່ອັນອະນຸສິດ ຫຼືວ່າຮຸ່ງອະລຸນ ບ່ອນຝາກເຄື່ອງ ພີ່ນ້ອງເນາະ. ມີແຕ່ສາວລີເປີດນັ້ນເນາະ ເວລາລູກຄ້າມາສັ່ງເຄື່ອງນຳນ້ອງປາຍົງ ນ້ອງປາຍົງກໍມາຝາກໄປທາງສາວລີເນາະ. ອັນນີ້ຄາຫຍັງ? ຮະ? ຄາຄຣີມບໍ່? ອັນນີ້ກໍ ຄາຫຍັງ? ຄາໂລຊັນ. ໂດຍ. ເທົ່າໃດ? 30 ນ້ອງຮັກໄວ້ແລ້ວບໍ່? ຮະ? ບໍ່ ນ້ອງ ອັນນີ້ແລ້ວ ກ້ອນໜຶ່ງແລ້ວ ກ້ອນໜຶ່ງແລ້ວ ເຂົາຈ່າຍໝົດແລ້ວ. ອັນ ກ້ອນໜຶ່ງເຂົາບໍ່ໄດ້ຈ່າຍເທື່ອ ນະ. ຈ່າຍເທົ່າໃດ? ເທົ່າໃດ? 60 ພັນ. ຍັງ ເຮົາຊ່ວຍຮູ້ແດ່ ອັນຍັງສອງກ້ອນ ສອງກ້ອນ ອີຫຍັງສອງກ້ອນ? ສະບູນະ ເອົາລູກ ອັນນັ້ນໃຫຍ່ກ້ອນນີ້ ອັນໃດ ອັນໃດ ຍັງ ອັນໃດ ອັນໃດ ເອີ້ນວ່າຫຼອດ ເອີ້ນວ່າຫຼອດເດີ. ອັນນີ້ເຂົາເອີ້ນວ່າຫຼອດ ເຂົາຈະເອີ້ນ ສະບູເຂົາຈະເອີ້ນວ່າກ້ອນ. ເອົ້າ ບໍ່ໄດ້ ຂໍໃຫ້ຫຼອດ ຫຼອດໄປ ຊິໃຫ້ກ່ອນ. ອໍ ຈະລືມແລ້ວ ເຫາະ? ປັ້ນສະບູ ບັດນີ້ແມ່ຄ້າເວົ້າຜິດແລ້ວ. ສະບູເຂົາເອີ້ນວ່າກ້ອນ ມັນເປັນແບບຈັ່ງຊີ້ ແລ້ວເອີ້ນວ່າຫຼອດເບີດ. ຖ້າເປັນກັບແລ້ວກໍມັນ ແລ່ນຕົວລູກຄ້າ ຄືອັນ ອີຫຍັງ ໂອ້ ຍັງ ເອີ້ນວ່າກ້ອງ. ໂອ້ຍ ໝົດນາ ຈົນແກ ໝົດຊໍດາດອກເຜັດຂອງຈ້ະ. ປຸງໃຫ້ຫຍັງ? ບໍ່ ອາດຊິກັບກ່ອນລະເດ້. ອາປົງ ປາຍົງ ດວງໃຈ ນ້ອງເອົາ ດວງໃຈນອນຢູ່ນີ້ເນາະ. ດວງໃຈ 14 ປີ. ປາຍົງ ກັບກ່ອນເດີ. ໂດຍ. ໂອເຄພີ່ນ້ອງເນາະ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກໍນຶກກັບກ່ອນ ອັນນີ້ກໍມາເອົາເຄື່ອງຝາກນ້ອງປາຍົງໄປຝາກຕໍ່ຊື່ໆ ພີ່ນ້ອງເນາະ. ກໍເລີຍຖ່າຍຄລິບນຳ. ໂອ້ຍ ຕິດກັນທັງໝົດແລ້ວເນາະ. ເວລາກຳລັງຫຼິ້ນເກມຢູ່. ໂອເຄ ບາຍບາຍ ເຈີກັນໃໝ່ ບາຍບາຍ ບາຍບາຍ. ຈຸບໝອດເດີ ເອົາປົງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ.